ເນາະ ເພາະວ່າເຮັດບໍ່ທັນແລ້ວວ່າຊັ້ນຊະ. ນີ້ເນາະທຸກຄົນ ມັນກຳລັງປົ່ງຂຶ້ນເນາະ ນີ້ ກຳລັງປົ່ງຂຶ້ນເນາະ. ອາດຊິມີຫຍ້າແດ່ລະທຸກຄົນ ເພາະວ່າຝົນມັນ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງລິນ 2004 ເນາະທຸກຄົນເນາະ. ມື້ນີ້ຊິພາທຸກຄົນມາເບິ່ງເຂົ້າກ້າເນາະ ໃນການເຮັດນາປີເນາະທຸກຄົນເນາະ. ເຊິ່ງວ່າປີນີ້ອາດຊິຊ້າກວ່າປີກາຍເນາະທຸກຄົນເນາະ. ປີນີ້ນີ້ ເຊິ່ງວ່າຂ້ອຍເອງບໍ່ທັນໄດ້ດຳເນາະທຸກຄົນເນາະ. ບາງຄົນນີ້ກໍກ້າແຕ່ເດືອນ 6 ນີ້ໄດ້ດຳແລ້ວເນາະ. ເຊິ່ງວ່າເຮົານີ້ຍັງບໍ່ທັນໄດ້ດຳພໍເທື່ອເລີຍເນາະທຸກຄົນເນາະ. ຕອນນີ້ກໍກຳລັງຍ່າງພາທຸກຄົນໄປເບິ່ງເຂົ້າກ້າເນາະ. ນີ້ເນາະ ບັນຍາກາດຍາມແລງເນາະພີ່ນ້ອງ. ນີ້ເນາະ ເຂົ້າກ້າເນາະ ເປັນແບບນີ້ເນາະທຸກຄົນເນາະ. ໂອ້ຍ ແຫ້ງແລ້ງ ແຫ້ງແລ້ງປີນີ້ທຸກຄົນ ບໍ່ໄດ້ກິນເຂົ້າດອກແບບນີ້ເນາະ. ມີແຕ່ວ່າຫາເງິນຊື້ເຂົ້າເນາະພີ່ນ້ອງ. ເຊິ່ງວ່າມື້ນີ້ເຮົາຫວ່ານມີແຕ່ແຖວໜຶ່ງເນາະທຸກຄົນ ຫວ່ານກ້າມີແຕ່ແຖວໜຶ່ງເນາະ. ເຊິ່ງວ່າເບື້ອງນີ້ນີ້ກະຫວ່ານທົ່ວນາເລີຍທຸກຄົນ ນີ້ເນາະ. ຂຶ້ນແດ່ ບໍ່ຂຶ້ນແດ່ເນາະ ອາດຊິຕາຍແດ່ກະມີເນາະທຸກຄົນເນາະ ຫຍ້າແດ່ເນາະ. ນີ້ແຫຼະເນາະ ພາທຸກຄົນມາເບິ່ງເນາະ. ໄກ່ກະກິນແດ່ ກະໝົດແດ່ເນາະທຸກຄົນ ໂອ້ຍ. ນີ້ເນາະ ຫວ່ານຮອບນາເລີຍເນາະພີ່ນ້ອງ ເພາະວ່າເຮັດບໍ່ທັນແລ້ວວ່າຊັ້ນຊະ. ນີ້ເນາະທຸກຄົນ ມັນກຳລັງປົ່ງຂຶ້ນເນາະ ນີ້ ກຳລັງປົ່ງຂຶ້ນເນາະ. ອາດຊິມີຫຍ້າແດ່ລະທຸກຄົນ ເພາະວ່າຝົນມັນຕົກບໍ່ຄືປີກາຍເນາະທຸກຄົນເນາະ. ປີນີ້ອາດຊິ ເປັນຊິວ່າຕົກຊ້າເນາະທຸກຄົນເນາະ ຝົນຕົກຊ້າ. ເຊິ່ງວ່າເຂົ້າກ້າເຮົານີ້ກະກ້າເດືອນ 7 ນີ້ແຫຼະພີ່ນ້ອງ ບໍ່ທັນໄດ້ຍາວຊ້ຳ. ນີ້ ເບື້ອງນີ້ກະຫວ່ານເລີຍຄືກັນພີ່ນ້ອງເອີຍ. ນີ້ແຫຼະເນາະ ນາທາງຊົນນະບົດລາວໃຕ້ເຮົາ ທາງອັດຕະປືກະອາດຊິ ແຕ່ລະຊົນເຜົ່າເນາະທຸກຄົນເນາະ ອາດຊິໃຫຍ່ກວ້າງເນາະທຸກຄົນ. ຄືນາເຮົາເອງນີ້ກວ້າງທຸກຄົນເອີຍ ຍາວເນາະ. ກັນແທ້ກະ ກັນແທ້ໃຫຍ່ໆເດ້ບັດນີ້ພີ່ນ້ອງ ໃຫຍ່ແລ້ວກັນແທ້ນາ. ອາດຊິມີການເຮັດຫຼຸມແດ່ພີ່ນ້ອງເອີຍ ເຮັດຫຼຸມເນາະ. ແຕ່ລະນາມັນຕ້ອງມີອີກຫຼຸມໜຶ່ງ ຫຼຸມໜຶ່ງເນາະ ຂຸດເນາະທຸກຄົນເນາະ ເພື່ອເອົາປາໃນຊ່ວງເກັບກ່ຽວເນາະທຸກຄົນເນາະ ຊ່ວງກ່ຽວເຂົ້າຫັ້ນແຫຼະ ເດືອນ 11 12 ນັ້ນແຫຼະທຸກຄົນ. ຄັນກະຈົ່ງໄວ້ກະເດືອນ 1 ເດືອນ 2 ກະສາມາດໄປສະເອົາປາເນາະທຸກຄົນເນາະ ຫຼາຍເນາະ. ບັນຍາກາດຍາມແລງເນາະ ອາດຊິມືດຄຶ້ມແດ່ໜ້ອຍໜຶ່ງເວີຍ. ນີ້ເນາະ ເຮົາຫວ່ານເລີຍທຸກຄົນເອີຍ. ນີ້ເຂົ້າເນາະ ກຳລັງປົ່ງຂຶ້ນນີ້ພີ່ນ້ອງ ເຮົາຫວ່ານທົ່ວ ທົ່ວທົ່ງໄປເລີຍນະທຸກຄົນ. ເຮົາຫວ່ານທົ່ວທົ່ງນາເລີຍ ເພາະວ່າຄັນຊິດຳມັນຊິບໍ່ທັນແຫຼະພີ່ນ້ອງເອີຍ. ບາງຄົນກະກ້າກ່ອນຫັ້ນໄດ້ດຳແລ້ວພີ່ນ້ອງເອີຍ. ຊ່ວງຝົນຕົກທຳອິດໃໝ່ໆ ຊ່ວງເດືອນ 6 ຫັ້ນ ເຂົາໄຖກ້າເລີຍເນາະທຸກຄົນເນາະ. ບາດຝົນມັນຕົກແລ້ວເຂົາກະໃສ່ປຸຍ ມັນຍາວໄວເນາະ. ພໍດີຝົນຕົກເດືອນ 7 ກະພໍດີໄດ້ດຳເນາະ. ບາງຄົນເນາະ. ຄືເຮົານີ້ ຝົນຕົກແຕ່ເດືອນ 6 ກໍບໍ່ທັນໄດ້ໄຖນາເນາະທຸກຄົນເນາະ ມັນບໍ່ມີນ້ຳ. ພໍດີເດືອນ 7 ມີນ້ຳເນາະທຸກຄົນ. ເຊິ່ງວ່ານາຢູ່ນີ້ກະຫວ່ານຄືກັນເນາະ ຫວ່ານທົ່ວເລີຍ ແຕ່ວ່າມັນບໍ່ຂຶ້ນນີ້ທຸກຄົນ ມັນບໍ່ມີເຂົ້າຂຶ້ນນີ້ ບໍ່ມີເນາະພີ່ນ້ອງ ມີແຕ່ຫຍ້າເລີຍ ເຂົ້າກໍບໍ່ມີນີ້ ຢ້ານວ່າດິນມັນຖົມໝົດເລີຍແຫຼະພີ່ນ້ອງເອີຍ ດິນຖົມໝົດແລ້ວ. ມີແຕ່ວ່າຄັນມີເຂົ້າກ້ານີ້ ມີແຕ່ວ່າເຮົາຫຼົກມາດຳເນາະພີ່ນ້ອງ. ແຕ່ກ່ອນເຮົາຫວ່ານໝົດທົ່ງເລີຍເນາະ ແຕ່ວ່ານ້ຳເຮົາບໍ່ປະຫຼາຍເນາະ ປະໜ້ອຍໆ ປະຫຼາຍກໍບໍ່ໄດ້ເນາະພີ່ນ້ອງ ພີ່ນ້ອງ. ນີ້ບໍ່ມີເຂົ້າເລີຍ. ມີແຕ່ວ່າເບື້ອງນີ້ມີເຂົ້າເນາະທຸກຄົນ ນີ້ເນາະ ອາດຊິຂຶ້ນສີຂຽວໆແດ່ເນາະພີ່ນ້ອງ. ນີ້ເນາະ ຫວ່ານໝົດທົ່ງມັນເລີຍຊະເນາະ ໃຫ້ຂຶ້ນ ຄັນມັນຂຶ້ນນີ້ກະມີເຂົ້າເນາະ ຄັນບໍ່ຂຶ້ນກະດິນຖົມມັນໝົດ. ນີ້ແຫຼະເນາະ ພາທຸກຄົນມາເບິ່ງເຂົ້າກ້າເນາະ ແຕ່ວ່າເຂົ້າກ້າມັນບໍ່ມີເນາະທຸກຄົນເນາະ. ໂອ້ຍ ຝົນປີນີ້ຕົກຊ້າຫຼາຍທຸກຄົນເອີຍ. ປີກາຍນີ້ເຮັດນາໄວ ປີນີ້ນີ້ເຮັດນາຊ້າ. ບາງຄົນກໍໃກ້ຊິແລ້ວລະດຳນາເນາະພີ່ນ້ອງ. ເຊິ່ງວ່າເຮົາກ້ານຳຫຼັງນີ້ອາດຊິແລ້ວເດືອນ 9 ພຸ້ນແຫຼະເນາະພີ່ນ້ອງ. ໂອ້ຍ ຊິປະມານນັ້ນລະເນາະ ເພາະວ່າກ້ານຳຫຼັງເດ້ ກ້າແຕ່ເດືອນ 7 ເນາະທຸກຄົນເນາະ. ຄັນກ້າແຕ່ເດືອນ 6 ຫັ້ນໄດ້ດຳໄວແລ້ວເນາະພີ່ນ້ອງ. ເຊິ່ງວ່າເຂົ້າກ້າຍັງນ້ອຍເນາະ ກຳລັງປົ່ງຂຶ້ນເນາະທຸກຄົນເນາະ. ຄລິບນີ້ຊິຂໍຈົບພຽງສ່ຳນີ້ເນາະພີ່ນ້ອງ. ຢ່າລືມກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃນຄລິບຕໍ່ໄປເນາະ. ສຳລັບຄລິບນີ້ຊິຂໍຈົບພຽງສ່ຳນີ້ເນາະ. ບາຍບາຍເນາະພີ່ນ້ອງ. ດຽວພົບກັນໃນຄລິບໜ້າເນາະ. ສຳລັບຄລິບນີ້ກະສ່ຳນີ້ເນາະທຸກຄົນເນາະ.